ສະບາຍດີພີ່ນ້ອງ ສະບາຍດີ FC ປ້າ ເຮັດເພື່ອນ້ອງດຳອັນນີ້ຮະ. ແກ່ໂງ່ ບຸນເພັງເດ້ ບຸນເພັງລ້ຽງງົວນຳເອື້ອຍດຳ ລ້ຽງງົວນຳເອື້ອຍດຳບໍ່ ບຸນເພັງ? ວັນທີເທົ່າໃດມື້ນີ້ນະ? ຮະ? ວັນທີເທົ່າໃດມື້ນີ້? ໂທ້ ລະວັງຢຽບນ້ຳເດີ ເກີບກໍມີຖື. ງົວນ້ອງດຳກໍງາມອີ່ຫຼີ ພໍ່ແມ່ພີ່ນ້ອງ ໂຕບັກໃຫຍ່ໆ. ສຳບາຍດີພີ່ນ້ອງ ສະຫວັດດີ FC ເບິດທຸກຄົນເດີ. ມື້ນີ້ກະເຫັນພໍ່ເຖົ້າເກິ່ງເອົາລູກເນາະ ບໍ່ຮູ້ຈັກວ່າມີເພິ່ນໄປໃສແຫຼະ ໄປເບິ່ງກັນທຸກຄົນ. ມີສະບາຍບໍ່ ຫຼືວ່າຈັ່ງໃດເນາະ? ມາກັບບ່າວນົງເດີພີ່ນ້ອງເດີ ຄືເກົ່າຫັ້ນແຫຼະ ມື້ນີ້ກະໄດ້. ໄປ ເຮົາໄປກ່ອນ. ກ່ອນອື່ນໝົດ ບ່າວບັງກະຕ້ອງມາຂໍພາມາເບິ່ງຫົວສີໄຄກ່ອນນີ້ນະ. ຫົວສີໄຄຜັກເພິ່ນກໍອອກແລ້ວໄດ໋ທຸກຄົນ. ໂອ້ ລາວກໍດຸຫົດນ້ຳຢູ່ເນາະ ຫົວສີໄຄ. ແຕ່ວ່າຫົວສີໄຄບໍ່ຢາກຊຸ່ມປານໃດເນາະ. ຄັນວ່ານ້ຳຊຸ່ມຕະຫຼອດກໍໜ້າຈະໂອເຄນະ ເກີດໄວເນາະ ເພາະວ່ານ້ຳເພິ່ນໄຫຼຮອດແຕ່ນັ້ນເນາະ ນ້ຳໄຫຼບໍ່ຮອດພີ້. ໂຕນີ້ມັນກໍດິນແຂງແດ່ຈັກໜ້ອຍເດີ. ເພິ່ນຢູ່ບໍ່ ຫຼືວ່າຈັ່ງໃດ? ສຽງອ້ອມແອ້ມອ້ອມແອ້ມຢູ່ ຫຼືວ່າເວົ້າກັບລູກບໍ່ຈັກແຫຼະ. ນີ້ ກົກອັນນີ້ນີ້ເພິ່ນຫົດຕະຫຼອດນີ້ ຊຸ່ມດີຢູ່. ພຸ້ນ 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 ບ່າວບັງກໍບໍ່ທັນໄດ້ເຮົາໄປຫາເພິ່ນຈັກເທື່ອໄດ໋ ຢູ່ທາງໃນເຮືອນ. ເບິ່ງ ຄລິບນີ້ຊິພາມາບຸກບ້ານພໍ່ເຖົ້າເກິ່ງເລີຍເດີ. ໄປ ທຸກຄົນຢູ່ບໍ່ເພິ່ນແຫຼະ? ນີ້ເດ້ ໂອ້ ສະບາຍດີ. ສະບາຍດີ. ບຸນເພັງ ບຸນມີ ບຸນເພັງໄປທາງເລີ ບຸນມີໄປທາງເລີແລ້ວ. ຢູ່ໃນ. ໂອ້ ແມ່ເພິ່ນເດ້ຊັ້ນ? ຢູ່ໃນ. ມີສະບາຍບໍ່? ບໍ່. ຄືລີ້ຢູ່ແທ້ເດ້. ບໍ່ ບໍ່ໄດ້ລີ້. ເອົາລູກ. ແມ່ນ. ພີ້ເດີ ອອກມາພີ້ເດີ. ເປັນແນວເລີ ຫົວສີໄຄນີ້ຮອດຄັນເລີແລ້ວ. ເອົ້າ. ຈັກມັນເປັນຈັກບໍ່. ແນ່ ວ່າເຖົ້າເກິ່ງກໍບໍ່ໄດ້ສ່ອງເບິ່ງຊ້ຳບາດນີ້ເນາະ. ມີແຕ່ໄປກໍໄປ. ອ້າວ ຄືມີສ່ອງເບິ່ງຫົວສີໄຄນີ້ເນາະ ພໍ່ແມ່ພີ່ນ້ອງ. ຈັກໜ້ອຍ FC ຊິວ່າຂີ້ຄ້ານອີກແລ້ວ ເຖົ້າເກິ່ງເອີຍ ຕາຍຄັກວ່າດີ. FC ເຫັນມີແຕ່ເຮົາໂຊນ ມີແຕ່ສ່ອງໂຊນ ເພິ່ນຊິວ່າຂີ້ຄ້ານອີກແລ້ວເນາະ. ສູບນ້ຳເດ້ ສູບນ້ຳກະສະດວກສະບາຍຢູ່ບໍ່? ສະດວກຢູ່ດຽວນີ້. ໄຄ ໄຄກວ່າເກົ່າເນາະ. ແມ່ນ. ພຸ້ນ ທາງສາວລອຍເພິ່ນກະສູບໄດ້ປົກກະຕິ. ເປັນເລີສະອາດງາມຕາເຮືອນຊານເພິ່ນ. ເຮືອນຊານບ້ານຊ່ອງເພິ່ນ. ຕົ້ນໝາກມ່ວງ ຊຸ່ມຕະຫຼອດເດ້ ຕົ້ນໝາກມ່ວງ. ຄືໄກ່ນ້ຳ. ໂອ້ ອັນປະຕູນີ້ແຫຼະ ແມ່ນໃຊ້ແບບນີ້ເລີຍບໍ່ ພໍ່ເຖົ້າເກິ່ງ? ໂດຍ. ໂອ້ ເອົາແບບອັດເອົາເລີຍເນາະ. ແມ່ນ. ລັອກທາງໃນແມ່ນບໍ່ຄັ້ງນີ້? ແມ່ນ. ລັອກທາງໃນ ພໍ່ແມ່ພີ່ນ້ອງ ມີແຕ່ຕົວນັ້ນ. ທາງໃນ ທາງໃນກໍໄດ້ລັອກ ທາງນອກກໍລັອກໝົດ. ໄດ້ໃສ່ກຸນແຈໝົດ. ບັດຍາມເຮົາບໍ່ຢູ່ເດ້ ເຮົາກໍລັອກໄວ້ເນາະ. ນີ້ ເຖົ້າເກິ່ງເພິ່ນຢູ່ບ້ານຢູ່ຊ່ອງຢູ່ ພໍ່ແມ່ພີ່ນ້ອງເອີຍ. ມື້ນີ້ບໍ່ໄດ້ໄປມື້ນີ້. ຕອນແລງເນາະ. ແມ່ນ. ຕອນແລງແລ້ວເພິ່ນກໍມາແຕ່ວຽກແຕ່ງານ. ເປັນເລີຕັດໄມ້ແລ້ວລະບໍ່? ແລ້ວແລ້ວ. ສຳເລັດເນາະ. ໄມ້ເຮືອຫວຽດບໍ່ ໄມ້ຫຍັງ? ບໍ່ແລ້ວ ປາດໄມ້ໃຫ້ພໍ່ວົງ. ໂອ້ ປາດໄມ້ ປາດໄມ້ ຊອຍໄມ້ ປາດຕິໂທ. ຮີບມາ ຮີບມາ ພີ້ ພີ້ ມານັ່ງເຄີພໍ່ເຖົ້າເກິ່ງພີ້ແດ່ຈັກບາດ. ຢາກເຫັນຮູບຄູ່ຈັກບາດແດ່. ເຮັດຄືຄົນຜິດກັນນີ້ແຫຼະ ພໍ່ເຖົ້າເກິ່ງ. ຫາຍ້ອງເມຍເຂົາແຫຼະ. ໄປຍ້ອງລູກຍ້ອງຫຼານແລ້ວ ຊິຍ້ອງຜູ້ໃດ? ພີ້ມານັ່ງຂ້າງພີ້. ສະບາຍດີບໍ່ລຸງ? ໂດຍ ສະບາຍດີອ້າຍເກິ່ງ. ມາສະບາຍດີແດ່ ສາວລອຍ. ສະບາຍດີ. ໂອ້ ສະບາຍດີເນາະ. ແຕ່ງໂຕມື້ນີ້ ສົມກັບລະດູໜາວເນາະ. ສົມກັບລະດູໜາວເລີຍ. ພໍ່ເຖົ້າເກິ່ງໄດ້ມີໜາວ ໃສ່ສາມໂຕບໍ່? ສາມໂຕ ສີ່ໂຕ ໜາ ຂອງເພິ່ນ. ຂ້ອຍເດີນທາງຕັ້ງແຕ່ນ້ຳໝໍ້ຍັງບໍ່ທັນຕົກພຸ້ນເນາະ. ແມ່ນ ໜາວ. ໄປ ອ້າວ ເອົາແລ້ວ ເປັນເພີ້ອັນນັ້ນນະ ຄືປາກລາຍ ວ້າຍ ປາກແຫຼແທ້. ວ້າຍ ໃສ່ອັນນັ້ນ ນ້ຳໝຶກ. ໃສ່ນ້ຳໝຶກ ນ້ຳໝຶກບິກນີ້. ເພິ່ນເຈັບປາກບໍ່? ນ້ຳໝຶກເຈັບປາກ. ຕິດພໍ່ຂະໜາດເນາະ. ຢູ່ໃນພໍ່ບາດນີ້. ບຸນເພັງ ບຸນແມ່. ບຸນວັງ ບຸນວັງ. ບຸນມີ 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 ມາພີ້. ນີ້ ພິ່ນຍິ້ມແລ້ວທາຂີ້ສົບຂຽວປະລ່ອຍຢູ່ເນາະ. ນີ້ ແນ່ ຂີ້ອ້ອນນີ້ໄດ້ເພິ່ນ. ໂອ້ ເພິ່ນໄດ້ນຸ່ງເສື້ອງາມ ກໍຄືງາມ ເສື້ອພອນ. ໂອ້ ໄຊໂຍ. ພໍ່ຈະລູນຝາກໃຫ້ມື້ນັ້ນລະສອງໂຕ. ງາມເນາະ ສົມກັບເສື້ອຜູ້ຊາຍ ເນື້ອດີ ເນື້ອນຸ້ມ. ເຈົ້າບໍ່ທາຢາໃຫ້ບຸນມີ? ເຕັມມືເຕັມນິ້ວ ທາຮອດແກ້ມບໍ່ ບໍ່ຕ້ອງເກີນ ທາປາກລູກ. ໄປກວດເບິ່ງແລ້ວມື້ນີ້ນະ. ເອົາ ໄປກວດແລ້ວບອກວ່າຈັ່ງໃດ? ເຮົາຄິດວ່າຊິອັນນ່າ ພາເຈົ້າໄປ ແລ້ວເລີຍອັນນ່າ ນາງແດງໄປ. ເຮົາຄິດວ່າໃຫ້ເຈົ້າໄປຖ່າຍອັນຄລິບໄປນຳ. ໂອ້ ຜູ້ໃດພາໄປ? ນາງແດງ. ໂອ້ ເລີຍບໍ່ທັນເຈົ້າ. ເຈົ້າໄປແຕ່ເຊົ້າ. ຂ້ອຍໄປແຕ່ເຊົ້າ ສະແດງວ່າໄປຫາຂ້ອຍແຕ່ເຊົ້າບໍ່? ແມ່ນ. ຂອງເຮົາໄປຊື້ມະຂາມເດ້. ເຈົ້າເປັນພໍ່ຄ້າ? ບໍ່ ໄປສົ່ງເຂົາ. ໄປສົ່ງເຂົາ. ເຂົາກວດວ່າຈັ່ງໃດ? ເອົ້າ ວ່າມາ. ເຂົາກວດເຂົາວ່າບໍ່ມີ ຜ່ານ. ໂອ້ ບໍ່ມີລູກ. ນີ້ ໂອ້ ປອດໄພຫາຍຫ່ວງ ໄມ່ມີຄົນທີສາມແລ້ວ. ດີໃຈບໍ່ນ້ອງລອຍ? ດີໃຈຫຼືເສຍໃຈທີ່ບໍ່ໄດ້ລູກອີກຄົນໜຶ່ງ? ດີໃຈຊັ້ນ. ພໍ່ເຖົ້າເກິ່ງເດ້ຊະ? ດີໃຈ. ເຮົາແຮ່ງບໍ່ຢາກໄດ້ ມັນຍາກ ມັນລຳບາກ. ມັນລຳບາກເນາະ. ແມ່ນແລ້ວ ໄດ້ສອງໂຕນີ້ພໍ. ໄດ້ສອງຄົນ ຢ່າວ່າໂຕຕິ. ສອງຄົນ ສອງຄົນ ເນາະ ພໍແລ້ວ ໄດ້ສອງຄົນ. ເອົາຫຼາຍ. ດີແລ້ວ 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 ດີໃຈນຳເດີນ້ອງແດງ ນ້ອງແດງ ນ້ອງລອຍ. ເຈົ້າກໍຊິໄດ້ຢູ່ເຢັນເປັນສຸກ ຕໍ່ໄປກໍມີແຕ່ຝັງເຂັມນຳບັດນີ້ເນາະ. ແມ່ນ. ລາວບໍ່ໄດ້ຖາມນະ ລາວວ່າອັນນ່າ ເຮົາຊິໄປມື້ອື່ນມື້ຮືນ ເຮົາຊິຖາມວ່າຊິຝັງເຂັມຫຼືບໍ່ ຝັງໄດ້ບໍ່ ເຮົາຊິຖາມເຂົານະ. ໂດຍ ໂດຍ ແມ່ນແຫຼະ. ເຮົາຈຶ່ງຕ້ອງຖາມເບິ່ງກ່ອນ ເນາະ ເພື່ອຄວາມແນ່ໃຈ. ຄັນເຂົາວ່າ ຝັງບໍ່ໄດ້ແລ້ວ ອັນບໍ່ທັນອອກວ່າ. ຄືນ້ອງລອຍວ່າຈົນບຸນມີຍ່າງໄດ້ໄປເປັນ ຈັ່ງ ຊິ ຝັງເຂັມ. ແຕ່ວ່າປະຈຳເດືອນຈັ່ງຊິມາລາວວ່າ. ຈັ່ງຊິແມ່ນລາວ ເຮົາກໍບໍ່ຮູ້ຄືກັນ ມັນແມ່ນເຮົາເປັນຜູ້ຍິງ. ຈັ່ງວ່າແຫຼະ ຂ້ອຍກະ ຈັ່ງຊັ້ນກະ ໂອ້ຍ ອີກດົນໄດ໋. ເຈົ້າກໍລະມັດລະວັງແດ່ໄດ໋. ຈັ່ງຊັ້ນນີ້ເນາະ ເພື່ອບຸນມີຊິໃຫຍ່ເນາະ. ເພື່ອຄວາມປອດໄພກໍໃສ່ຖົງຢາງອະນາໄມພຸ້ນແຫຼະ. ເອົ້າ ບ່າວລາວເພິ່ນກໍຍັງແນະນຳ. ຕົວນັ້ນຄືອັນປອດໄພສຸດແລ້ວເດ້ ຕົວນັ້ນ. ປອດໄພສຸດແລ້ວ. ແມ່ນ. ລະດັບສາກົນ. ຄັນໄປລັກຈີ້ປາຍມັນກໍໄມ່ຈັກແລ້ວ ເຖົ້າເກິ່ງເອີຍ ຕົວນັ້ນກໍມີຫຍັງຄືກັນເດ້. ປ້ອງກັນໄວ້ຫັ້ນແຫຼະ. ມ່ວນກະຢ່າ ປ້ອງກັນໄດ້ດີທີ່ສຸດ. ກໍດີໃຈນຳເພິ່ນບໍ່ມີທ້ອງບໍ່ມີ ຄືວ່າຕອນນັ້ນນ້ອງລອຍວ່າຄັນມີລູກນີ້ຊິໄດ້ເອົາອອກ ຂ້ອຍລະຄິດ ລະຄິດສົງສານເດັກນ້ອຍເດ້. ຜູ້ກຳລັງຊິເກີດເນາະ. ຜູ້ກຳລັງຊິເກີດ ແຕ່ທາງນີ້ເອົາອອກແລ້ວ. ຢ້ານເປັນບາບເປັນກຳຫັ້ນແຫຼະເນາະ. ແມ່ນ. ແບບວ່າເຮົາຕັ້ງໃຈເດ້ອັນນີ້ເນາະ. ຕັ້ງໃຈ. ເໝືອນກັບຂ້າຄົນທັງເປັນ. ອັນນີ້ກໍເພິ່ນວ່າບໍ່ມີ. ກວດບ່ອນເຮົາອັນນັ້ນແຫຼະ ບ່ອນແມ່ຈອຍຫັ້ນແຫຼະ. ເສຍຄ່າກວດບໍ່? 1,000 ບໍ່? ໂອ້ 1,000 ບາດ. ບໍ່ 1,000 ກີບບໍ່? 1,000 ກີບ. 1,000 ກີບ. 10,000 ນີ້ແຫຼະ. 10,000 ໂອ້ຍ ສະຫຼອດເພິ່ນມີຮູ້ວ່າຊັ້ນ 1,000 ກີບວ່າຕົກໃຈ. ໄປກວດນີ້ຕ້ອງເວລາກ່ອນ. ໂອ້ ບໍ່ໄດ້ອີໂກເບິ່ງ ອັນນີ້ກວດ ເຂົາກວດອັນນັ້ນເບິ່ງ. ເຂົາກວດອັນແນວແຕັບຫັ້ນບໍ່? ແມ່ນ. ໂອ້ ແຕັບເບິ່ງ ເຂົາແຕັບເບິ່ງ. ເຂົາແຕັບເບິ່ງຫັ້ນແຫຼະ ອັນແນວວັດຫັ້ນແຫຼະ. ຄັນມັນຕົກໄຂ່ນີ້ສະແດງວ່າມັນຂຶ້ນຂີດເນາະ. ຂີດແດງ. ໂອ້ ຂຶ້ນຂີດແດງສະແດງວ່າມີຜ່ານແລ້ວຕົວນັ້ນ. ບໍ່ຜ່ານແລ້ວ. ຕອນນັ້ນເຈົ້າກໍກວດເດ້ເນາະ ຕອນບ່າວລາວມາໃຫ້ເນາະ. ກວດ. ແຕ່ຕອນນີ້ມາກວດອີກເພື່ອຄວາມແນ່ໃຈ. ແມ່ນ. ແລ້ວເດືອນໜ້າກໍຊິກວດອີກ. ອໍ ຍັງບໍ່ໝັ້ນໃຈບໍ່ດຽວນີ້? ຍັງບໍ່ໝັ້ນໃຈເລີຍ. ໂອ້ ຍັງບໍ່ໝັ້ນໃຈ. ບໍ່ ເຮົາກໍກວດເບິ່ງແຕ່ລະເດືອນ. ຢ້ານມັນອັນນັ້ນນະ. ຢ້ານມັນຫຼຸດລົງມາເນາະ. ຢ້ານມັນຫຼຸດລອດມາຈາກ ລາງເທື່ອຕອນນີ້ມີຂຶ້ນ ບັດເທື່ອໜ້າຂຶ້ນເນາະ. ແມ່ນ. ແມ່ນແຫຼະ ເພື່ອຄວາມໝັ້ນໃຈ. ເດືອນໜ້າ. ບຸນເພັງບຸນມີກະເນາະ. ໂອ້ຍ ເພິ່ນ ນັ້ນແຫຼະ ຄືຍິ້ມໃຊ່ບາດນີ້. ສົງໄສເພິ່ນອັນ ໄມ່ມີຂີ້ມູກແລ້ວຢູ່ສະບາຍ. ບໍ່ມີອອກ ບໍ່ມີໄອ ບໍ່ມີໄຂ້ ບໍ່ມີຫວັດ. ແຕ່ເກົ່າເພິ່ນນະມີໄດ້ຍິ້ມເສຍດາຍ. ບໍ່ໄດ້ຕິດລູກຕິດພໍ່ ຕິດແມ່. ແນ່ ເຊົາແລ້ວ ເຊົາຕິດແມ່ແລ້ວ. ເຊົາຕິດແມ່ຕິດພໍ່ແລ້ວ ພໍ່ໃຈດີ ເນາະ. ວ່າໃຈບໍ່ດີ ລູກບໍ່ຕິດງ່າຍໆເດ້ປົກກະຕິ. ແຕ່ເກົ່າຫັ້ນມາບາດເລີຍກໍເຫັນຕິດແຕ່ແມ່ເພິ່ນນັ້ນແຫຼະ. ບັດນີ້ຢູ່ນຳພໍ່ບັດນີ້ ຢູ່ຕະຫຼອດ. ແຕ່ເກົ່າກໍໄດ້. ຄັນເຮົາບໍ່ໄດ້ໄປວຽກທາງໃດ ມັນກໍຢູ່ຕະຫຼອດ. ຈະໂດຍແລ້ວບໍ່? ຈະໂດຍບໍ່? ນີ້ໄປແລ້ວ. ດີໃຈນຳນ້ອງລອຍມື້ນີ້ ທີ່ເພິ່ນອັນນັ້ນ ເພິ່ນກໍຊິໄດ້ຕຽມແຕ່ຝັງເຂັມເດ້ບັດນີ້ເນາະ. ຈັກລາຄາເທົ່າໃດ ໄດ້ຖາມເພິ່ນບໍ່? ບໍ່ພັນວ່າ ຄືພັນ ຫຼັກພັນພຸ້ນແຫຼະ. ຫຼັກພັນເດ້. ອັນນີ້ກໍບໍ່ຮູ້ຄືກັນເດີ. ເຮົາກໍບໍ່ຮູ້ຄືກັນ ເຮົາບໍ່ໄດ້ຖາມແພງ. ສະແດງວ່າຕ້ອງໄປຖາມເພິ່ນອີກເນາະ. ໂດຍ. ມື້ໜ້າມື້ໃນໄປກໍລອງຖາມເບິ່ງ ເທົ່າໃດ ເພື່ອຄວາມໝັ້ນໃຈເນາະ. ນ້ອງລອຍວ່າ 500 ຕອນນັ້ນ ຈັກແລ້ວມັນຂຶ້ນອີກ. ຈັກມັນຂຶ້ນເນາະ. ຕ້ອງໄປຖາມເບິ່ງເຂົາກ່ອນເນາະ ຖາມເບິ່ງແພດກ່ອນ. ເຮົາຈຶ່ງຮູ້ ກໍຈະໄດ້ມາເກັບເງິນເກັບຄຳໄປຝັງເຂັມຫັ້ນແຫຼະ. ຝັງເຂັມກະ ທາງນີ້ກໍຊິຕິດຕາມເບິ່ງອາການເມື່ອຍ ອ່ອນເພຍ ອ່ອນລ້າ ປວດແຂ້ງປວດຂາ ພັດເອົາອີກແລ້ວ. ມີໄດ້ບາງຄົນ ເພາະວ່າເຂົາຕ້ອງຝັງ ຈັກຝັງອີ່ຫຍັງໄວ້ບຸໃນນີ້ ແມ່ນບໍ່? ເຂົາຝັງໄວ້ແມ່ນບໍ່? ຝັງເຂັມ. ຝັງເຂັມນັ້ນແຫຼະ ເຂົາຕ້ອງຝັງອີ່ຫຍັງໃສ່ໃນນີ້ບໍ່? ຂ້ອຍກໍບໍ່ຮູ້ຄືກັນ. ຝັງເຂັມຫະ? ເຂົາຝັງຢູ່ນີ້. ເຂັມນີ້ຢູ່ໃນເລີຍ. ແມ່ນ. ນະ ເຫັນບໍ່? ມັນຊິເຮັດວຽກໜັກໄດ້ບໍ່ບັດນີ້? ບໍ່ໄດ້ແລ້ວ. ໂອ້ ໂອ້ຍ ບໍ່ໄດ້ ບໍ່ໄດ້. ຊິຍົກນ້ຳໄດ້ບໍ່ບັດນີ້? ບໍ່ໄດ້ ເຮົາບໍ່ 2-3 ເດືອນພຸ້ນ 4-5 ເດືອນພຸ້ນ. ແຕ່ວ່າ ຜູ້ດີ ຫັ້ນທາດຜູ້ບໍ່ດີ ຫັ້ນຫ້ວຍຈະຈິບອອດໆແອດໆພຸ້ນແລ້ວ. ອັນທາດຜູ້ດີເຫັນບໍ່ ຄືເມຍອ່ອນຫັ້ນ ໂອວັນ. ແມ່ນ ຕຸ້ຍຂຶ້ນ. ໂດຍ ໂດຍ ຕຸ້ຍເນາະ. ແມ່ນໆ ບາງ ຄືກັບ ບາງຄົນ ແມ່ນ້ຳດີເນາະ. ແມ່ນ. ແມ່ນ້ຳດີລາວແບບເປັນຄົນຕຸ້ຍພີຫັ້ນນະ. ແມ່ນ. ຈັກແລະເອື້ອຍລອຍພັດເປັນຄົນບໍ່ແຂງແຮງກໍວ່າ ບາງເທື່ອມັນຊິ ບາງເທື່ອເຮົາເບິ່ງເຂົາວ່າ ອັນບໍ່ໄດ້ແຂງແຮງ ໄປຝັງເຂັມຕຸ້ຍອ້ວນ ໃຜຊິຈັກ. ແບບມັນຖືກກັນເນາະ. ມັນຖືກກັບທາດເຂົາຫັ້ນແຫຼະ. ຖືກທາດ. ກໍລຸ້ນໄປນຳກັນເນາະ ແນວມື້ນີ້ ແມ່ນ ເຮົາຍັງບໍ່ຮູ້. ເຕົ່າອັນນີ້ ມີແຕ່ຕຽມມາອັບເດດ ຄັນວ່າບໍ່ລຸກໜ້ອຍໜຶ່ງແລ້ວນີ້. ມີເອີ້ນບອກພວກເຈົ້າແດ່ບໍ່? ຄວາຍເດ້ຫັ້ນ. ງົວ ເປັນຄວາຍ ຄວາຍງົວນະ. ມັນບໍ່ດຸດອກ. ມັນຢູ່ຕີນມັນ. ຮັກຕໍ່ ວັນນີ້ເຮົາກໍໄດ້ມາຕອນຄ່ຳແທ້ນີ້ລະ. ພໍດີຄືຊິມີໃຜມາຫາ ເພິ່ນກໍເລີຍມາຫາ. ບໍ່ ລາວກໍບໍ່ໄດ້ໄປຫາ. ນ້ອງແດງ ເອີຍ ນ້ອງແດງອະໄລ ນ້ອງລອຍນີ້ກໍມັກກິນບໍ່ແຕງໂມ? ກິນ. ຈິນຕະລານີ້ມັກກິນຢູ່ບໍ່? ໂດຍ. ມັກກິນຢູ່ເນາະ. ບັກຫຸ່ງກັບລາວກໍກິນ. ບັກຫຸ່ງກໍກິນ. ຈິນຕະລາເພິ່ນກໍມັກກິນ ເພິ່ນມັກກິນແຕງໂມເນາະ. ກິນໄດ້ຢູ່ເພິ່ນວ່າ ບໍ່ຄະລຳດອກຕົວນີ້. ໄດ້ຢູ່. ຢ້ານແຕ່ເປັນຫວັດເນາະ. ແມ່ນ ແຕ່ບໍ່ໃຫ້ກາກິນປານໃດເລີຍເດັກນ້ອຍ. ເດັກນ້ອຍ ອາກາດເຢັນໆນີ້ ອາກາດເຢັນໆຮ້ອນໆນີ້ອັນຕະລາຍເດ້ເດັກນ້ອຍ. ເຮົາກິນແລ້ວເທື່ອໜຶ່ງ ຕອນຢູ່ເຮືອນຊີ ຄໍກໍຢາກແຫບ. ປາດໂທ້ ມັນຫວານໂພດເນາະ. ຈັກມັນຫວານຈັກຫຍັງລະ. ຖາມວ່າໝາກໂມມາແຕ່ໃສ? ໝາກໂມເຮົານີ້ແຫຼະ ໝາກໂມອັນປູກເຮົາເອງນີ້ແຫຼະ ບໍ່ແມ່ນວ່າໝາກໂມສວນອ້ອຍບໍ່. ໄປກິນ ປາດ. ຄັນໝາກໂມພວກນັ້ນມັນ ເຂົາໃສ່ຝຸ່ນ ໃສ່ຝຸ່ນ ຝຸ່ນຫຼາຍບໍ່? ຝຸ່ນຫຼາຍ ອັນໜຶ່ງຝຸ່ນຫຼາຍ ສອງຢາ ເຂົາສີດຢາຂ້າຫຍ້າແດ່. ອັນຕະລາຍເຕີບເດ້ເນາະ. ໂດຍ. ເຂົ້າໃຈ ເຂົ້າໃຈ. ກໍແມ່ນຢູ່ດອກ ຄືຕອນນັ້ນຊື້ໝາກແຕງໃຫ້ນ້ອງລອຍ ຕ້ອງລ້າງກ່ອນໝາກໂມນະ ເວລາ ເຮົາຊິກິນໂພດ ກິນເລີຍບໍ່ຈັກ ເຈັບທ້ອງເຈັບໄສ້ໄປແລ້ວ. ຄັນຜູ້ມີຖືກກັບຜູ້ກັບອັນນັ້ນກໍລົງທ້ອງຢູ່ເດ້. ຄືຂ້ອຍຊື້ໝາກແຕງມາກິນນີ້ ມື້ນັ້ນຂ້ອຍກິນແບບບໍ່ລ້າງ. ລົດຕົວໃດແປງ ໄປແປງນະ ລົດຄັນສີແດງຫະ. ລົດເຮົານັ້ນແຫຼະ ລົດຄັນເກົ່າ ລົດມູນ ລົດມັງ ລົດສ້າງ ລົດຊາ. ໝົດເທົ່າໃດແປງ? ພັນ 1,000 ກວ່າບາດ. 1,200 1,500. ແນວໃດຈັ່ງອັນໄປໄດ້ມື້ເຊົ້ານີ້ ຢັນກັນບໍ່? ບໍ່ ກໍພໍໄປໄດ້ຢູ່ ພໍໄປໄດ້ ແຕ່ວ່າ ເອີ ເພິ່ນມັກເຍາະເດ້ທຸກຄົນ. ເພິ່ນມັກເຍາະເດ້ນີ້. ບຸນມີ ເລີ່ມຍ່າງແລ້ວຕິບັດນີ້ ແລ່ນມາພີ້ມາ ແລ່ນມາພີ້ ແກ້ວກໍຈະປົງ ແລ່ນມາພີ້ມາ ກິນນົມແມ່ນີ້ກັດ. ນົມແມ່ໃຫ້ມີຄັ້ງດຽວເນາະ. ໝຸ່ນໝົດແທ້ໆ. ເນາະ ບຸນມີເນາະ ໝຸ່ນໝົດແທ້ໆ ບຸນມີວ່າ. ຄັນເດັກນ້ອຍເຈັບປາກນີ້ແມ່ນເອົາອັນສີອັນນີ້ແຕ້ມເຮີເນາະ. ບໍ່ແມ່ນແຕ້ມ ຢາເດ້ ບໍ່ແມ່ນສີ. ເຈົ້າວ່າເອົາສີນີ້ແຕ້ມຊະດອກ. ເປັນຢາສີມ່ວງເນາະ. ຢານັ້ນເຂົາວ່າຢານ້ຳໝຶກ. ຢານ້ຳໝຶກ. ດີເຈັບປາກເດັກນ້ອຍ. ແມ່ນ. ເພິ່ນຢາກຫຼິ້ນ. ເພິ່ນຈະຫຼິ້ນ ເພິ່ນຈະຢອກທຸກຄົນເລີຍ. ໂອ້ ໂອ້ ເອົາໃຫ້ເຈົ້າ. ເອົາມາຊະ ມາເຮີບ່າວມາ. ໂອ້ຍ ໂອ້ຍນໍ ເອົາໜຽວ. ໂອ້ຍ ມີເຮີແລ້ວນີ້. ໂອ້ ເພິ່ນມັກຢູ່. ຕອນບຸນມີນ້ອຍໆມາບໍ່ທັນແບບນີ້ເນາະ. ແມ່ນ. ຕອນບຸນມີນ້ອຍມາ ຕອນໃຫຍ່ແລ້ວບຸນມີ. ເອີຍ ເປັນຢອກໄດ້ເພິ່ນນີ້ ນີ້. ຈັກໜ້ອຍນີ້ກໍຍ່າງແລ້ວ ໝົດເດືອນນີ້ ສາວລອຍວ່າໝົດເດືອນນີ້ລູກເພິ່ນຍ່າງໂລດວ່າຊັ້ນ. ນ້ອງບຸນມີ. ເອົາບັດນີ້ ຕຽມໂລດເຈົ້າ ຍ່າງໄປພຸ້ນໄປພີ້ເດ້ ລູກໃຫຍ່ແລ້ວ. ໝົດເດືອນນີ້ກໍອອກເດືອນ 4 ນີ້ກໍ ເລີ່ມຍ່າງບໍ່? ເລີ່ມຄານ. ປີໜຶ່ງ. ປີໜຶ່ງ ປີໜຶ່ງ ສະແດງວ່າຈັບຫາວຈັບອັນນີ້ໄດ້ເນາະ. ອັນນີ້ກໍມັນຈັບແລ້ວ ລື່ນມັນຈະຍ່າງແລ້ວ. ຕິກຕັກໆແລ້ວ. ເອົາ ຕຳໆ ໂອ້ຍ ນັອດເດ້ນັ້ນ. ອັນນີ້ກໍມັນຢືນເລີຍເດ້. ນັອດເດ້ນັ້ນເນາະ. ສຸດຍອດເລີຍ ບຸນມີຕາແພງເນາະ. ໃຜກໍວ່າບຸນມີໜ້າຮັກໜ້າຊົມ. ຕອນນີ້ເພິ່ນແຮ່ງກຳລັງເປັນຕາແພງ ກຳລັງຂີ້ຫຍອກຂີ້ຫຼິ້ນ. ເອີ ພີ່ນ້ອງ ເອີຍ ເອີຍ ເພິ່ນມາເຫັນຢູ່. ແລ້ວອັນນີ້ເພິ່ນກໍອາບນ້ຳອາບໃນໃຫ້ ຫວັດກໍດີແລ້ວ ໄອຄະດອກຄະແດກກໍດີແລ້ວ. ບຸນມີ ມາຫາບ່າວໜ່ອຍແມ ມາຫາບ່າວນົງແມ. ບາຍບາຍແມ ບາຍບາຍ ບາຍບາຍດູ. ບາຍບາຍ. ໝົດແທ້ໆ ໂທລະສັບເນາະ. ນີ້ ບາຍບາຍ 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 ບາຍບາຍບ່າວນົງກ່ອນ. ບາຍບາຍ. ເອີ ຈົບນີ້. ບາຍບາຍນະ. ເພິ່ນມັກຫຼິ້ນມັກຫຍອກເນາະ. ຄັນມີຜູ້ຫຍອກເພິ່ນແຮ່ງເຕັກມ່ວນເດ້ນີ້. ເອົ້າ ອ້າຍເກິ່ງ ສະແດງອຳລາພາຈາກກັນເດີ. ສະບາຍດີ. ເພິ່ນມັກຫຍອກເນາະ ມັກຫຍອກມັກຫຼິ້ນ. ຫຍອກ ແຕ່ວ່າໄມ່ໄດ້ເປັນຫວັດເປັນໄອແລ້ວ ພໍ່ແມ່ພີ່ນ້ອງເອີຍ ດີແລ້ວນີ້ນະ. ນ້ຳມູກກໍເພິ່ນແຫ້ງແລ້ວເນາະ. ມາອັບເດດໃຫ້ຟັງເດີ ມື້ນີ້ເດີ ອາການນ້ອງບຸນມີເນາະ. ມີໄດ້ເຮົາມາມື້ໜຶ່ງແລ້ວເດ້ ພໍ່ແມ່ພີ່ນ້ອງ ມື້ວານນີ້ກັບມື້ກ່ອນ ສອງມື້ແລ້ວ ເຮົາໄມ່ໄດ້ເຮົາມາເນາະ. ເອົາ ວິດີໂອໜ້າພົບກັນໃໝ່. ຂອບບຸນຂອບຄຸນ FC ພໍ່ເຖົ້າເກິ່ງ FC ສາວລອຍ FC ບຸນມີເນາະ. ອາ ເຈີຍ ເອົາ ສະບາຍດີພໍ່ເຖົ້າເກິ່ງ ສະບາຍດີ. ສະບາຍດີ. ເອົາ ສະບາຍດີສາວລອຍ. ໄປກ່ອນ ພໍ່ແມ່ພີ່ນ້ອງ ມື້ໜ້າຊິມາອັບເດດໃຫ້ເບິ່ງໃໝ່. ບຸນມີກຳລັງອັນເຍາະຍ່າງເນາະ ກຳລັງເຍາະຍ່າງ ບຸນມີຫັ້ນນີ້. ເອົາ ໄປກ່ອນພີ່ນ້ອງເອີຍ. ເອົານ້ຳມານີ້ເດີ ເອົາຕຸກເທົ່າໃດນ້ຳ? ຕຸກ 10 ພັນ. ເອົາຈັກຕຸກ ຕຸກໜຶ່ງ. ມີກະຕຸກເປົ່າບໍ່? ມີ ມີ. ເອົາກະຕຸກເປົ່ານຳ. ບາຍບາຍ ບາຍບາຍ. ຈົບ ຈົບ ຈົບ. ເລີ່ມຊື້ນ້ຳກິນແລ້ວເນາະ. ນ້ຳຢູ່ນີ້ເປັນເລີ ນ້ຳຢູ່ນີ້ ມັນແຫ້ງແລ້ວ. ແປະ ແປະ ເອ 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 ເອ.